ແກຣນອຸດົມໄຊ. ໃນເສັ້ນທາງນາງງາມ, ລຸຍສ໌ເຕັມທີ່ ແລະ ພະຍາຍາມຕໍ່ສູ້ມາໂດຍຕະຫຼອດ. ແຕ່ມື້ນີ້ລຸຍສ໌ໄດ້ກັບມາສູ້ອີກຄັ້ງ. ນ້ອງເປີດໃຈ ແລະ ນ້ອງຮັບຜິດທຸກຢ່າງ ເພື່ອໃຫ້ເປັນແຮງຜັກດັນໃນການເດີນທາງໃນຄັ້ງນີ້. ເພາະລາງວັນທີ່ນ້ອງໄດ້ມາ ບໍ່ແມ່ນແຕ່ຕົວນ້ອງເອງທີ່ພູມໃຈ, ແຕ່ຢາກໃຫ້ທຸກຄົນທີ່ແນມມາໄດ້ພູມໃຈນຳມັນໄປພ້ອມກັນ. ມີຫຼາຍຢ່າງທີ່ເຮັດໃຫ້ເຮົາບໍ່ເຊື່ອໝັ້ນໃນຕົວເອງ, ຈາກຄວາມຮຸນແຮງດ້ວຍການບູລີ. ມັນບໍ່ພຽງແຕ່ທຳຮ້າຍຄວາມຮູ້ສຶກ, ແຕ່ມັນເປັນການທຳຮ້າຍຄວາມຫວັງ. ນ້ອງຈຶ່ງຢາກເປັນສຽງໃຫ້ກັບທຸກຄົນທີ່ກຳລັງຜະເຊີນກັບຄວາມຮຸນແຮງເຫຼົ່ານີ້, ໃຫ້ປຽບດັ່ງນົກ. ນົກມັນບໍ່ຢ້ານກິ່ງໄມ້ຈະຫັກໃນເວລາທີ່ມັນຢືນ. ບໍ່ແມ່ນມັນໝັ້ນໃຈໃນກິ່ງໄມ້, ແຕ່ມັນໝັ້ນໃຈໃນປີກຂອງມັນ. ຈົ່ງເຊື່ອໝັ້ນ, ເພາະທຸກຢ່າງທີ່ຖ່າຍທອດອອກໄປ, ມັນເປັນໂຕຂອງເຮົາ. ຂອບໃຈ. ລຸຍສ໌ ຈັນທະລັງສີ ມິສແກຣນຫຼວງພະບາງ. City's chains can't hold you back. Soul is like a